ສະບາຍດີ FC ລູກຄ້າເນາະ ວ່າມື້ນີ້ຊິມາຣີວິວເຄື່ອງເນາະ ໃຫ້ FC ໄດ້ເບິ່ງເນາະ ທີ່ວ່າກ່ອນສົ່ງໃຫ້ລູກຄ້າຢູ່ທາງຕ່າງແຂວງເນາະ ແຕ່ວ່າແຕ່ລະຊຸດມັນມີເຈົ້າຂອງແລ້ວເນາະ ແຕ່ວ່າໂຕບໍ່ມີເຈົ້າຂອງມັນຍັງມີແຕ່ໂຕນີ້ແຫຼະເນາະ ແຕ່ວ່າໂຕນີ້ເປັນ K2 ເນາະ ແຕ່ວ່າປະກອບໂຕນີ້ແມ່ນລາຄາ 8 ລ້ານກີບເນາະ ໂຕນີ້ເນາະ ແຕ່ວ່າໃສ່ລາວຫ້າກຽວ ແຕ່ວ່າເກັບສຽງເກັບເຕັກເນາະ ມີແວ່ນຮັດຖັງເນາະ ລາຄາປະມານນີ້ເນາະ ແຕ່ວ່າເປັນວາວແປດແວ່ນ ວາວກະລິແກັດເນາະ ເຄື່ອງແມ່ນປະມານນີ້ເນາະ ແຕ່ວ່າເວົ້າເລື່ອງການທຳງານຕ່າງໆ ມັນກະຫຼາຍໆຄົນກະຊິຮູ້ແລ້ວເນາະ ວ່າມັນໃຊ້ງານແນວໃດແນວໃດຫັ້ນເນາະ ວ່າຄລິບຜ່ານມາກະເຄີຍອະທິບາຍໃຫ້ຟັງແລ້ວເນາະ ມີແຕ່ເຮົາອີໃຫ້ເບິ່ງສ່ຳນີ້ເນາະ ໂຕນີ້ເນາະ K2 ລາຄາ 8 ລ້ານກີບ ຄົບຊຸດພ້ອມຍິງເນາະ ໄດ້ສູບໄດ້ຫຍັງໄດ້ຄົບ ເອົາໄປກະແມ່ນຍິງເລີຍເນາະ ຄືວ່າປືນທຸກຊຸດແມ່ນເຮົາໄດ້ທົດລອງກຸ່ມແລ້ວເນາະ ເວລາລອງກຸ່ມ ກຸ່ມມັນທາດແລ້ວເຮົາຈຶ່ງສົ່ງໃຫ້ລູກຄ້າເນາະ. ໂຕນີ້ເປັນ C2 ເນາະ C2 ລູກຄ້າຫຼາຍໆຄົນ FC ຫຼາຍຄົນຖາມມາຕະຫຼອດເນາະ ວ່າມີ C2 ບໍ່ເນາະ ວ່າເຄື່ອງ C2 ເຂົ້າມາແລ້ວເດີເນາະ ແລ້ວກະລູກຄ້າບາງຄົນກະບໍ່ໝັ້ນໃຈວ່າລຽກໄປແລ້ວ ເວລາມີບັນຫາລະຢ້ານບໍ່ມີອາໄຫຼ່ສ້ອມແປງວ່າຊັ້ນ ວ່າໂຮງງານຢູ່ຫວຽດມາຫຍັງຖືກກັກຖືກຫຍັງຫັ້ນ ບໍ່ບັນຫາເນາະ ແຕ່ວ່າເຄື່ອງແມ່ນຍັງເຮັດໄດ້ປົກກະຕິເດີ ຍັງສົ່ງມາໄດ້ປົກກະຕິຄືເກົ່າເນາະ. ສຳລັບອາໄຫຼ່ແມ່ນບໍ່ອຶດເນາະ ມີຮອບສົ່ງ ມັກໂຕໃດກ່ຽວກັບອາໄຫຼ່ C2 ເນາະ ແຕ່ວ່າໂຕນີ້ຍັງບໍ່ມີໃຜຈອງ ໂຕນີ້ແມ່ນມີລູກຄ້າຈອງແລ້ວ ຢູ່ທາງຫຼວງພະບາງໂຕນີ້ ໂຕນີ້ແມ່ນ 14 ລ້ານ 5 ແສນເນາະ ໂຕນີ້ C2 ຖືວ່າລອງກຸ່ມລະເນາະ ໃສ່ລາວ ໂຕນີ້ເປັນລາວຫ້າກຽວເນາະ ເກັບສຽງເກັບເຕັກ ກ້ອງເວດຮັນເຕີ ຫຼືວ່າວາວກະລິແກັດແປດແວ່ນເນາະ ຫຼືວ່າຖັງຄາບອນ ໂຕນີ້ແມ່ນຕັ້ງ ແລະຕັ້ງຫຍັງກໍຄືກັນເນາະ ຕັ້ງລົມຢູ່ 11 ເຄິ່ງເນາະ ປະມານນີ້ເນາະ. ແຕ່ວ່າລະບົບການທຳງານ ຜ່ານມາເຮົາກໍອະທິບາຍຫຼາຍແລ້ວເນາະ ແຕ່ເຮົາຈະບໍ່ເວົ້າເດີ ອັນນີ້ແຈ້ງລາຄາເນາະ ປະມານນີ້ເນາະ ເຄື່ອງ C2 ເນາະ ງາມເນາະ. ແຕ່ວ່າຄລິບແຕ່ລະຄລິບເຮົາລົງ ເຮົາກໍໄດ້ອະທິບາຍໃຫ້ຟັງແລ້ວເນາະວ່າ ໂຕໃດທຳງານຈັ່ງໃດຈັ່ງໃດເນາະ. ເຄື່ອງປະມານນີ້ເນາະ ໂຕນີ້ເປັນຝັກຕໍ່ເນາະ ທີ່ວ່າຂາດຕະຫຼາດໄປດົນເຕີບເນາະ ຝັກຕໍ່ ແຕ່ວ່າດຽວນີ້ແມ່ນເຄື່ອງມີພ້ອມສົ່ງເນາະ ມັກສ່ຳໃດເນາະ ບໍ່ອຶດເນາະ ມັກຈັກບລັອກທັກມາເນາະ ມັກປະກອບແບບໃດທັກມາເນາະ ຝັກຕໍ່. ໂຕນີ້ຈະເປັນໂຕອັບເກຣດເນາະ ຄລິບແລ້ວເຮົາກໍເວົ້າແລ້ວ ໂຕນີ້ຈະເປັນໂຕອັບເກຣດເນາະ ໂຕປັບສະປຣິງ ລູກວາວມັນຈະບໍ່ແມ່ນບໍລິຫານນັ້ນຄືເກົ່າແລ້ວເນາະ ມັນຈະຫັນນັອດໂຕນີ້ອອກມາແລ້ວ ໃສ່ຫົກຫຼ່ຽມຫັນນັອດໂຕນີ້ເນາະ ມັກແຮງມັກຄ່ອຍມັນໃສ່ຫົກຫຼ່ຽມຫັນໂຕນີ້ເນາະ ມັນຈະຕ່າງເກົ່າເນາະ ເອີ້ນວ່າອັບເປັນ 2026 ແທ້ເນາະ. ໂຕ 2025 ມັນຈະເປັນຝາປິດເນາະ ເວລາປັບແຮງປັບຄ່ອຍເຮົາຫັນຝາປິດເນາະ ແຕ່ວ່າໂຕແກ້ໄຂໃໝ່ນີ້ແມ່ນຫັນຕາມນີ້ເນາະ ແມ່ນຫັນຝາໂຕນີ້ອອກ ແລ້ວກໍແມ່ນເອົາຫົກຫຼ່ຽມຫັນນີ້ ມັກແຮງມັກຄ່ອຍ ມັກປະຢັດລົມກໍຫັນເຂົ້າ ມັກແຮງໆກໍຫັນອອກເນາະ ຈະຫັນກົງກັນຂ້າມກັນເດ້ເນາະ. ຄັນເຮົາມັກຄ່ອຍເນາະ ຫັນໂຕນີ້ເຂົ້າ ໝາຍໂຕນີ້ອອກເນາະ ຄັນມັກແຮງເນາະ ຫັນນັອດທ້າຍນີ້ເຂົ້າເນາະ ຖ້າພາຍຂຶ້ນຈັ່ງຊີ້ນະ ມັນຈະມີຫູນັອດຢູ່ນີ້ເນາະ ເຮົາໃຊ້ກະແຈຫົກຫຼ່ຽມນ້ອຍຫັນເຂົ້າ ຫັນສະປຣິງນີ້ ຫັນສະປຣິງຄອດນີ້ເຄັ່ງເຂົ້າ ໝາຍສະປຣິງດອກວາວນີ້ອອກ ປືນຈະແຮງເນາະ. ຄັນມັກຄ່ອຍກະຫັນໂຕນີ້ເຂົ້າ ຫັນນັອດດັນສະປຣິງດອກວາວນີ້ເຂົ້າ ໝາຍນັອດສະປຣິງຄອດນີ້ອອກ ມັນຈະປະຢັດລົມເນາະ. ບາງຄົນກໍບໍ່ເຂົ້າໃຈເນາະ ໃສ່ນະ ໂອ້ ຫ້າມຢູ່ເນາະ ມັນຈະປັບກົງກັນຂ້າມກັນເນາະ. ຄັນມັກແຮງແມ່ນຫັນໂຕນີ້ເຂົ້າ ໝາຍໂຕນີ້ອອກເນາະ ຄັນມັກຄ່ອຍຫັນໂຕນີ້ເຂົ້າ ໝາຍໂຕນີ້ອອກ ຈະກົງກັນຂ້າມກັນແນວນີ້ເນາະ. ແຕ່ວ່າຝັກຕໍ່ໂຕນີ້ຄົບຊຸດພ້ອມຍິງເນາະ ມີສູບມີຫຍັງຄົບຊຸດ ແມ່ນລາຄາຢູ່ໂຕນີ້ 13 ລ້ານເນາະ ໂຕນີ້ໃສ່ແລັກ 16 ແວ່ນເນາະ ແລ້ວໂຕນີ້ເນາະ ກໍເປັນຝັກຕໍ່ ນີ້ກໍກຽມສົ່ງໃຫ້ລູກຄ້າຄືກັນເນາະ ຢູ່ທາງຈຳປາສັກເນາະ ຕອນແລງຝາກ. ໂຕນີ້ໃສ່ເກັບສຽງ FR5 ເນາະ ໂຕນີ້ເກັບສຽງ FR5 ແລັກ 16 ແວ່ນ ກ້ອງເວດຮັນເຕີ ໂຕນີ້ລາຄາ 14 ລ້ານກີບເນາະ. ໂຕນີ້ກໍຄືກັນເນາະ ໂຕນີ້ 13 ລ້ານ. ໂຕນີ້ເນາະ ຝັກຕໍ່ໂຕນີ້ ໂຕນີ້ກໍກຽມສົ່ງຫຼວງພະບາງ ໂຕນີ້ຈຳປາສັກເນາະ ໂຕນີ້ກໍຈຳປາສັກ. ໂຕນີ້ເປັນແລັກແປດແວ່ນ ກະລິແກັດແປດແວ່ນ ກ້ອງເວດຮັນເຕີ ເກັບສຽງເກັບເຕັກ ຫຼືວ່າເປັນລາວຫ້າກຽວ ຖັງຄາບອນ. ໂຕນີ້ແມ່ນ 12 ລ້ານເນາະ ໂຕນີ້ເນາະ ລາຄາ 12 ລ້ານ. ເຄື່ອງແມ່ນລາຄາຕາມນີ້ເນາະ. ແຕ່ວ່າຄັນທ່ານໃດສົນໃຈທີ່ວ່າເບິ່ງຄລິບນີ້ແລ້ວ ລາຄາບໍ່ຕ້ອງຖາມນະ ລາຄາແມ່ນເຮົາແຈ້ງນີ້ເລີຍເນາະ ເຮົາຈະບໍ່ເພີ່ມແລ້ວກໍບໍ່ຫຼຸດເນາະ. ລາຄາຈະຕາຍໂຕແນວນີ້ເລີຍເນາະ. ແລ້ວກໍລະນີຈ່າຍເນາະ ມີປາຍທາງໄດ້ເນາະ. ຄັນວ່າຈ່າຍປາຍທາງເນາະ ຄ່າຝາກລູກຄ້າຮັບຜິດຊອບເອງເນາະ. ຄັນແມ່ນຈ່າຍຕົ້ນທາງນຳເຮົາເນາະ ຄ່າຝາກແມ່ນຫານເຄິ່ງກັນເນາະ. ຄືວ່າ 500,000 ກີບ ກະຄົນລະ 250,000 ເນາະ ຄັນຈ່າຍຕົ້ນທາງ. ຄັນແມ່ນຈ່າຍປາຍທາງ ກະຄ່າລົດຮັບຜິດຊອບເອງເນາະ. ມັນຈະປະມານນັ້ນ ເວົ້າເລື່ອງການຝາກເນາະ. ຄືວ່າເຄື່ອງທຸກຊຸດແມ່ນເຮົາໄດ້ອັບຮ້ອຍແລ້ວເນາະ. ເປັນພວກສະປຣິງລັອກວາວ ເປັນພວກສະປຣິງຄ້ອນ ຖືວ່າອັບແລ້ວເນາະ. ແລ້ວກະໂອລິງເນາະ ຄືໂອລິງຊຸດເຟຣມຊຸດຫຍັງນີ້ກະແມ່ນໃສ່ໂຕແຂງໂຕຫຍັງເບິດແລ້ວ. ລູກຄ້າຊື້ໄປແມ່ນລົງສະໜາມເລີຍເນາະ. ຈະມີແນວນັ້ນເນາະ. ຄັນວ່າຜູ້ໃດສົນໃຈແບບໃດແມ່ນທັກມາເນາະ ແຕ່ວ່າການປະກອບແມ່ນປະກອບຕາມລູກຄ້າສັ່ງເນາະ. ຂອບໃຈ.